ຄ່າດອງນ້ອງເທົ່າໃດຊະນ້ອງລະ ຄິດວ່າ? ປະມານ 80 ລ້ານນີ້ແຫຼະ. 80 ລ້ານກີບບໍ່? ແມ່ນ. ມີຄຳບໍ່? ມີ. ຄຳ ເອົາຈັກບາດ? 2 ບາດ. 2 ບາດ. ງົວເດ້ນ້ອງລະ ຈັກໂຕ? ປະມານສອງໂຕນີ້ແຫຼະ. ງົວສອງໂຕແນ່ນອນ ທຸກຄົນເນາະ. ເປີດພາບມາໃນນີ້ກະມາຫາສາວໂສດຄືເກົ່າເນາະ. ໂດຍ. ກໍເປັນສາວໂສດທີ່ເຮົາກໍເຄີຍໄດ້ເປີດໃຈໃຫ້ເພິ່ນແລ້ວໃນຮອບນັ້ນເນາະ. ໂດຍ ສະບາຍດີນ້ອງລະ. ໂດຍ ສະບາຍດີ. ສະບາຍດີທຸກຄົນເນາະ. ຄືບໍ່ໄດ້ຍິນສຽງແທ້ມື້ນີ້ ເປັນແນວໃດ? ໂດຍ ສຽງຄອຍ. ມາຖ່າຍຄລິບນ້ອງນີ້ ຮອບທີສາມທີສີ່ແລ້ວນີ້ເນາະ. ແມ່ນ. ຮອບແລກກໍຖ່າຍເປີດໃຈໃຫ້ເພິ່ນ ຮອບຕໍ່ມາກໍມີຂອງຂວັນເນາະ ຂອງຂວັນ ແລ້ວກໍມາແນະນຳຜູ້ບ່າວໃຫ້ທຸກຄົນເລີຍ. ແຕ່ມາມື້ນີ້ຊິອອກມາໃນຮູບແບບໃດ ຄລິບນີ້ກໍຖາມນ້ອງກ່ອນທຸກຄົນເນາະ. ເປັນໃດນ້ອງຫຼ້າ ມີຊູ້ມີແຟນແລ້ວມື້ນີ້? ບໍ່ມີ. ບໍ່ມີບໍ່? ໂດຍ. ເປີດໃຈໄປນີ້ກະດົນແລ້ວເດ້ເນາະ. ແມ່ນ ດົນແລ້ວ. ໃນຊ່ວງເປີດທຳອິດນະ ມີບໍ່ຄົນລົມ ຄົນເຂົ້າມາຈີບນ້ອງນີ້? ໂດຍ ມີ ແຕ່ເພິ່ນເຂົ້າມາລົມປະມານອາທິດໜຶ່ງ ແລ້ວເພິ່ນກໍອອກໄປ ເພິ່ນກໍງຽບຫັ້ນນະ. ໂອ້ ແບບນີ້ ຄືເພິ່ນງຽບໄປເອງບໍ່? ໂດຍ. ແຕ່ວ່ານ້ອງກໍມີເວລາລົມກັບເພິ່ນຢູ່ບໍ່ຊະ? ໂດຍ ມີ. ມີເນາະ. ແມ່ນ. ຢ່າວ່ານ້ອງແບບເພິ່ນແຊັດມາແລ້ວນ້ອງບໍ່ຄ່ອຍຕອບເພິ່ນ ແລ້ວເພິ່ນຈະງຽບໄປ ບໍ່ແມ່ນເນາະ? ບໍ່ແມ່ນ. ໂອ້ ຄືວ່າເຮົາບໍ່ແມ່ນເນື້ອຄູ່ເພິ່ນບໍ່ ຫຼືວ່າເພິ່ນເຈີຄົນໃໝ່ບໍ່ເນາະ? ກໍຢ້ານແມ່ນ. ປັດຈຸບັນນີ້ບໍ່ໄດ້ລົມກັບໃຜເລີຍບໍ່? ໂດຍ ບໍ່ໄດ້ລົມນຳໃຜເລີຍ. ໂອ້ ຄືມາມື້ນີ້ກໍນັດກັນມາມື້ນີ້ກໍຄືຢາກເປີດໃຈອີກແມ່ນບໍ່? ໂດຍ. ເປີດໃຈໃໝ່ເນາະນ້ອງລະ. ນ້ອງມັກຜູ້ບ່າວແບບໃດຊະນ້ອງບັດນີ້? ແບບນ້ອງນະ ແບບໃດກໍໄດ້ເບິດ. ຂໍແຕ່ວ່າຈິງຈັງຫັ້ນນະ ແລ້ວກໍບໍ່ຫຼອກບໍ່ລວງກັນ. ຄືບໍ່ເປັນນຳວ່າບໍ່ເລືອກນີ້ບໍ່ເນາະ ເຂົາຈັ່ງບໍ່ເຂົ້າມາຢູ່ນຳເຮົານີ້ເນາະ. ຄືວ່າອີ່ຫຍັງກໍບໍ່ໄດ້ຈຳກັດມາກມາຍນ້ອງຫຼ້າເນາະ. ໂດຍ. ອີ່ຫຍັງກໍມີແຕ່ວ່າແນວໃດກໍໄດ້ເນາະ ຄົນລົມທຸກຄົນເນາະ. ອາຍຸເພິ່ນຊິປ່ຽນບໍ່ ອາຍຸເພິ່ນນີ້ ຊິເອົາຫຼາຍປານໃດບັດນີ້? ສ່ຳເກົ່າກໍໄດ້. ສ່ຳເກົ່າແມ່ນບໍ່? ນ້ອງຈຳກັດໄວ້ເທົ່າໃດເກາະ? ປະມານ 70 ປາຍ 80 ນີ້ບໍ? ປະມານ 70-80 ເນາະ. ໂດຍ. ຄັນວ່າ 70-80 ນີ້ ນ້ອງຊິເອົາເປັນສາມີໄດ້ອີ່ຫຼີບໍ່ນ້ອງຫຼ້າ? ໂດຍ ໄດ້. ໄດ້ແມ່ນບໍ່? ແມ່ນ. ໂອ້ ມີການເປີດໃຈຫາຄູ່ນີ້ ຈາກສະຫຼະໂສດເລີຍບໍ່ນີ້? ໂດຍ. ນ້ອງອາຍຸເທົ່າໃດກ່ອນຕອນນີ້ນະ? 19. 19 ປີ ນີ້ຄືພ້ອມສະຫຼະເລີຍແມ່ນບໍ່? ໂດຍ. ບໍ່ຕ້ອງລໍໃຫ້ວ່າ 20 21 22 23 ປີເນາະ. ຖ້າມີຄົນເຂົ້າມາຈີບເຮົາ ແລ້ວກະມັກເນາະ ເຮັດໃຫ້ເຮົາເຊື່ອໃຈໄວ້ໃຈເພິ່ນນີ້ ກໍນ້ອງກໍພ້ອມສະຫຼະໂສດເລີຍແມ່ນບໍ່? ການສະຫຼະໂສດນີ້ໄປຢູ່ນຳເພິ່ນໄດ້ບໍ່ນີ້? ຊິໄດ້ຢູ່. ຊິໄດ້ຢູ່ແມ່ນບໍ່? ໂດຍ. ໂອ້ ຄືຜູ້ບ່າວລາວ ບ່າວໄທ ນ້ອງກະເປີດໂອກາດໃຫ້ລົມໄດ້ໝົດເນາະ? ໂດຍ. ເນາະ ເປີດໃຈມານີ້ກະຫາຄົນຈິງໃຈເພິ່ນວ່າທຸກຄົນເນາະ. ສະເປັກນ້ອງເດ້ສະ ມີແບບໃດຊະນະ? ແບບໃດໄດ້ເບິດ ບໍ່ຕິ. ມີແຕ່ວ່າແບບໃດໄດ້ເບິດເນາະ. ແຕ່ວ່າຍັງບໍ່ທັນໄດ້ນຳໝູ່ຢູ່ຕອນນີ້. ຖ້າວ່າມີຂໍ້ຈຳກັດຫຼາຍ ຍັງວ່າແບບເຮົາເລືອກເນາະ. ອັນນີ້ຂໍ້ຈຳກັດຫຍັງກໍບໍ່ມີທຸກຄົນເນາະ. ແມ່ນ. ໂອ້ ແລ້ວທຸກມື້ນີ້ຊັ້ນ ນ້ອງໄດ້ເຮັດວຽກເຮັດງານຫຍັງຢູ່ບໍ່? ຍັງບໍ່ທັນໄດ້ໄປ. ຍັງບໍ່ທັນໄດ້ໄປເນາະ. ແຕ່ວ່າມີງານຢາກໄປເຮັດຢູ່ບໍ່ນີ້? ແມ່ນ ມີແລ້ວ. ເຮັດງານ ເປັນແບບໂຮງງານ ພະນັກງານເຂົາເຈົ້າເຂົ້າທົ່ວໄປຫັ້ນນະ ໂຮງງານກ້ອງບໍ ໂຮງງານຕັດຫຍິບປະມານນີ້. ໂອ້ ເລັງໄວ້ໃນໂຮງງານນີ້ແມ່ນບໍ່? ແມ່ນ. ໄດ້ໄປສະໝັກແລ້ວບໍ່? ຍັງ ກະວ່າຊິໄດ້ໄປແລ້ວ ແຕ່ວ່າຖ້າແມ່ເຊົາໄຂ້ເຊົາຫຍັງອີ່ຫຍັງຄັກແນ່ ແລ້ວກະຊິໄປເລີຍ. ໂອ້ ທາງແມ່ຍັງບໍ່ທັນເຊົາບໍ່ດຽວນີ້? ຍັງ ຍັງປົວໄປເລື້ອຍໆ. ລາຍຈ່າຍເດ້ລະ ເປັນຈັ່ງໃດ ເຂົາອອກມາທາງໃດບັດນີ້? ລາຍຈ່າຍກໍເອື້ອຍເປັນຜູ້ຫາມາ. ເງິນໃຊ້ຈ່າຍນ້ອງແຕ່ລະມື້ເດ້ຊັ້ນນະ? ເອື້ອຍກໍເອົາໃຫ້. ໂອ້ ເອື້ອຍເປັນຄົນຍື່ນໃຫ້. ແມ່ນ. ຄືນ້ອງຕອນນີ້ມີໜ້າທີ່ຄືດູແລແມ່ແມ່ນບໍ່? ໂດຍ. ເວົ້າງ່າຍໆຄືເຮົານີ້ກໍເປັນແຮງເນາະ ເອື້ອຍເພິ່ນກໍຢູ່ພຸ້ນກໍຫາເງິນຫາຄຳນີ້ມາເນາະ. ຕ່ອາການແບບກໍດີຂຶ້ນຢູ່ແລ້ວຫວາ? ໂດຍ ກໍດີຂຶ້ນຫຼາຍ. ແຕ່ວ່າງານຢູ່ສະຫວັນນີ້ຊິບໍ່ໄປເຮັດໄດ້ແມ່ນບໍ່? ໂດຍ ບໍ່ໄດ້ໄປແລ້ວ. ມັນໄກເນາະ. ແມ່ນ. ໄປເພິ່ນຕ້ອງໄດ້ນອນພັກຜ່ອນ ພັກຢູ່ພຸ້ນແມ່ນບໍ່? ໄປເຂົ້າແຖວງານອັນນີ້ເນາະ ໄປຕອນເຊົ້າ ຄ່ຳມາກໍນອນເຮືອນເຮົາເອງເນາະ. ແມ່ນ ມັນໄດ້ກົບໄປກົບມາ. ຖ້າເກີດວ່າແບບມາເປີດໃຈຈັ່ງຊີ້ນະ ເພິ່ນຢາກມາຫານ້ອງຢູ່ໃນຊານແມ່ນບໍ່? ໃຫ້ເພິ່ນມາອີ່ຫຼີບໍ່? ໂດຍ ມາໄດ້. ມາ ໃຫ້ມາແທ້ບໍ່? ແມ່ນ. ໃນການເພິ່ນທີ່ຊິຈະມາຫານີ້ນະ ແບບເພິ່ນເຫັນຄລິບແລ້ວ ແລ້ວຢາກມາຫາກ່ອນ ຈັ່ງໂອ້ຈັ່ງລົມກັນນີ້ໄດ້ບໍ່? ກໍໄດ້. ໄດ້ແມ່ນບໍ່? ແຕ່ວ່າມາເບິ່ງຕົວຈິງ ເຫັນບ່ອນຢູ່ບ່ອນເຊົ່າເຮືອນຊານເນາະ ຖ້າເພິ່ນມາເຫັນເພິ່ນແບບວ່າໂອເຄ ແລ້ວນ້ອງກໍໂອເຄກັບເພິ່ນ ແລ້ວຈັ່ງລົມກັນຈັ່ງຊີ້ໄດ້ເນາະ? ໄດ້. ເນາະ ມາເບິ່ງຕົວຈິງກັນກ່ອນໄດ້ທຸກຄົນເນາະ. ໃນການທີ່ນ້ອງຫາຄູ່ນີ້ນະ ແບບວ່າຄົນທີ່ນ້ອງຢາກໄດ້ເປັນສາມີນີ້ນະ ແບບນິໄສໃຈຄໍເພິ່ນແບບໃດເນາະ? ນິໄສໃຈຄໍແບບ ໂດຍ ໃສ່ໃຈກໍພໍແຫຼະ. ໃສ່ໃຈຢ່າງດຽວບໍ່? ແມ່ນ ແລ້ວກໍບໍ່ກິນເຫຼົ້າ ບໍ່ກິນເບຍເທົ່ານັ້ນແຫຼະ. ບໍ່ກິນເຫຼົ້າ ບໍ່ກິນເບຍ. ໃນເລື່ອງການດູແລເດ້ຊັ້ນນະ? ຈັກນ້ອງຊິວ່າແນວໃດ. ຕ້ອງແບບວ່າເພິ່ນຕ້ອງເປັນຄົນລວຍຢ່າງດຽວບໍ່ ຫຼືວ່າຄົນພໍຢູ່ພໍກິນ ແບບຖານະຢູ່ໃນລະດັບກາງນີ້ກະ ນ້ອງກະຊິລົມກັບເພິ່ນໄດ້ບໍ່? ໂດຍ ລະດັບກາງກໍໄດ້. ແຕ່ລະເດືອນນ້ອງໃຊ້ຈ່າຍເບິດເທົ່າໃດນ້ອງລະ? ປະມານ ຄັນວ່າດຽວນີ້ກະເຄື່ອງສຳອາງນ້ອງກະມັນເພີ່ມລາຄາຂຶ້ນຫັ້ນນະ. ແຕ່ວ່າແຕ່ເກົ່ານ້ອງໃຊ້ເງິນປະມານ 500 ບາດກະໄດ້ແລ້ວ. ເດືອນໜຶ່ງເທົ່າໃດນ້ອງລະ? ໂດຍ. ໂອ້ ແລ້ວກະມີແຕ່ເຕີມເງິນເນັດໂທລະສັບເທົ່ານັ້ນແຫຼະ. ຄືນ້ອງນີ້ແທບຊິບໍ່ໄດ້ໃຊ້ຈ່າຍຫຍັງແມ່ນບໍ່? ທີ່ແບບວ່າເລື່ອງສ່ວນໂຕເນາະ. ໂດຍ ແບບວ່າເສື້ອຜ້າ ເຄື່ອງສຳອາງແບບນີ້ນະ ບໍ່ຄ່ອຍໄດ້ຊື້. ແມ່ນ. ແລ້ວນ້ອງບໍ່ໄດ້ໄປຫຼິ້ນໄປທ່ຽວທາງໃດບໍ່ຊັ້ນນ້ອງລະ? ບໍ່ໄດ້ໄປ. ໂອ້ ຄິດຢາກໄປຢູ່ບໍ່? ຢາກໄປຢູ່. ຖ້າວ່າມີໂອກາດໄດ້ໄປ ນ້ອງຊິໄປທ່ຽວໃສ? ນ້ອງຢາກໄປທ່ຽວແຖວວັງວຽງ. ແຖວວັງວຽງເນາະ. ໂດຍ. ອັນນີ້ຄືສະຖານທີ່ທີ່ວ່າຢາກໄປເນາະ. ຄືແບບວ່າແຕ່ລະມື້ນ້ອງກໍຢູ່ເຮືອນເບິ່ງແມ່ເນາະ. ໂດຍ. ບໍ່ຄ່ອຍໄດ້ໄປທາງໃດ. ແບບວ່າໝູ່ຄູ່ນ້ອງເດ້ຊັ້ນນ້ອງຫຼ້າ ແບບເພິ່ນກໍໄດ້ມາຫຼິ້ນ ຊວນໄປຫຼິ້ນໄປທ່ຽວແຖວບ້ານນີ້ຢູ່ບໍ່? ໂດຍ ກໍຊວນໄປນັ່ງກິນອັນຕຳຢູ່ໜອງພາຍ. ໂດຍ ມີແຕ່ວ່າໄດ້ໄປແຖວໃກ້ນີ້ເນາະ. ແມ່ນ. ໂອ້ ໝູ່ຄູ່ນ້ອງນີ້ມີແຟນເບິດແລ້ວນ້ອງຫຼ້າ? ໂດຍ ມີເບິດແລ້ວ. ໂອ້ ສ້າງຄອບສ້າງຄົວກໍມີບໍ່? ມີແລ້ວ. ໂອ້ ຍັງແຕ່ນ້ອງເນາະຕອນນີ້. ແມ່ນ. ເປີດຕໍ່ໄປ ຫາຕໍ່ໄປນ້ອງຫຼ້າເນາະ ສັກມື້ໜຶ່ງເນື້ອຄູ່ນ້ອງກໍຕ້ອງມາແລ້ວແຫຼະ. ໂດຍ ຄືແບບວ່ານ້ອງ ທາງຕິດຕໍ່ນ້ອງອີ່ຫຍັງກະຍັງຄືເກົ່າບໍ່ນ້ອງຫຼ້າ? ຄືເກົ່າ. ລາຍເກົ່າບໍ່? ແມ່ນ. ກະຄືມື້ນີ້ທາງເອື້ອຍກະຊິແຈກໃຫ້ເລີຍເນາະນ້ອງຫຼ້າເນາະ. ຄືແບບວ່າເປີດໃຈມາກະຍັງບໍ່ມີຄົນໂອ້ຄົນລົມ ຍັງບໍ່ມີຄົນທີ່ແບບວ່າພ້ອມຊິເຂົ້າມາຫາເຮົາ ແລ້ວກະເຂົ້າມາດູແລເຮົາເນາະ. ໂດຍ. ບໍ່ຮູ້ວ່າເປັນເພາະຫຍັງ ຄືແບບເປີດໃຈມາຖ່າຍຄລິບແຕ່ລະເທື່ອນີ້ ຮອດຢູ່ບໍ່ ຫ້າຄົນທີ່ວ່າທັກເຂົ້າມາຫານີ້ນ້ອງຫຼ້າ? ໂດຍ ຮອດ. ຮອດຢູ່ເນາະ. ໂດຍ. ແຕ່ວ່າເພິ່ນທັກເຂົ້າມາຫາແລ້ວເພິ່ນກໍງຽບໄປ. ແມ່ນ. ໂອ້ ຄົນທີ່ແບບວ່າຢາກແບບຈິງຈັງກັບນ້ອງນີ້ຍັງບໍ່ມີ. ໂດຍ. ໂດຍ ໂດຍ ແຕ່ໂທລະສັບຢູ່ນຳນ້ອງບໍ່ ເອື້ອຍຊິແຈກລາຍໃຫ້ນີ້. ໂດຍ. ເອົາ QR code ລາຍຂຶ້ນມານ້ອງຫຼ້າ. ຢູ່ໃນໂທລະສັບ. ໄປເອົາມາ. ໂອເຄ ບາງທີແບບ FC ບາງທ່ານເພິ່ນກໍບໍ່ສະດວກທັກມາຫາທາງ YouTube ເນາະ ກໍມີແຕ່ວ່າທາງເຮົາກໍຊິແຈກໄປໃນຊ່ອງເລີຍເນາະ. ຖ້າວ່າໃຜທີ່ວ່າຫຼິ້ນລາຍກໍສະແກນເອົາເລີຍເດີທຸກຄົນເດີ. ມັກຮັກນ້ອງນີ້ ຢາກທຳຄວາມຮູ້ຈັກ ຢາກເປັນຊູ້ເປັນແຟນເນາະ ລອງທັກເຂົ້າມາຫານ້ອງເພິ່ນ. ລາຍນ້ອງບໍ່ໄດ້ມີບັນຫາຫຍັງລະຫວາ? ບໍ່ມີ ແຊັດໄດ້ປົກກະຕິ. ນ້ອງກິນເຂົ້າເຊົ້າແລ້ວຊະນ້ອງຫຼ້າມື້ນີ້? ໂດຍ ກິນແລ້ວ. ໄດ້ຫຍັງກິນມື້ນີ້? ກິນປີ້ງຊີ້ນ. ໂຊຂຶ້ນນີ້ເລີຍບໍ່? ໂດຍ ໃສ່ມາ ດຽວຊິຈັບ. ໄດ້ແມ່ນ ສະແກນເອົາເລີຍ ບໍ່ຄັນແຈ້ງເລີຍ ສະແກນໄດ້. ນີ້ຈະເປັນ QR code QR code ຂອງນ້ອງນິເນາະ. ຂໍແດ່ ຂ້ອຍກໍມີ FC ຂ້ອຍຄືກັນເດ້. ບໍ່ຢາກແຈ້ງປານໃດເນາະ. ຖືວ່າທາງນ້ອງກໍເປີດໃຈຫາຊູ້ຫາແຟນ ສະແກນເອົາເດີ ອີ່ຫຼີເນາະ. ຂອບໃຈນຳລະ. ຫາຊູ້ຫາສາມີ ວ່າງ່າຍໆກັນເນາະ ຢາກສ້າງຄອບຄົວແມ່ນບໍ່? ຖ້າວ່າໄດ້ສ້າງແລ້ວ ຢາກມາຢູ່ພີ້ກໍມາໄດ້ແມ່ນບໍ່? ໂດຍ ໄດ້. ຫຼືວ່າຢາກໄດ້ນ້ອງໄປຢູ່ນຳກໍໄດ້ ຫຼືວ່າບາງຄົນກໍຢາກໄປຊື້ດິນສ້າງບ້ານອີກຫຼັງໜຶ່ງເນາະ ກໍໄດ້ແມ່ນບໍ່? ໂດຍ. ຄືປັດຈຸບັນນີ້ນະ ທຸກມື້ນ້ອງຢູ່ກັນຈັກຄົນໃນເຮືອນ? ຢູ່ກັນຫົກຄົນ. ຫົກຄົນ. ນ້ອງນີ້ເປັນລູກສາວຄົນທີເທົ່າໃດ? ຜູ້ທີສາມ. ຜູ້ທີສາມ. ມີນ້ອງ? ໂດຍ. ມີນ້ອງກໍມີເອື້ອຍແມ່ນບໍ່? ແມ່ນ. ໂອ້ ໂດຍ. ນ້ອງອາຍຸຈັກປີປັດຈຸບັນນີ້? ຕອນນີ້ 19. 19 ບໍ່ນ້ອງລະ? ໂດຍ. ຖ້າວ່າມີ FC ເອື້ອຍນີ້ ແບບ 60 60 ກວ່າຫາ 70 ແບບນີ້ຫັ້ນນະ ນ້ອງກໍຊິໂອເຄຢູ່ບໍ່ນ້ອງລະ? ໂດຍ. ນ້ອງຊິບໍ່ຕິວ່າເພິ່ນນີ້ເຖົ້າເກີນໄປບໍ່ນ້ອງລະ? ໄດ້ເບິດ. ຢ້ານວ່າແບບວ່າອາຍຸກໍຫ່າງກັນເນາະ ຫ່າງກັນຫຼາຍເດ້ ນ້ອງຍັງ 19 ເນາະ ຖ້າວ່າຜູ້ບ່າວນີ້ 60 70 ແບບນີ້ຫັ້ນນະ. ຖ້າວ່າໂອ້ລົມກັນເດືອນສອງເດືອນສາມເດືອນແບບນີ້ ຕ່າງຝ່າຍຕ່າງມັກຮັກກັນ ແລ້ວເພິ່ນມາຮ້ອງມາຂໍ ນ້ອງກໍຊິເອົາບໍ່? ໂດຍ ເອົາ. ຊິບໍ່ຕົວະບໍ່ຕົ້ມເພິ່ນລະວ່າ? ບໍ່ຕົວະ. ໂດຍ ຖືວ່າເອົາແທ້. ຢ້ານແຕ່ເພິ່ນຕົວະນ້ອງມາ. ນອນເນາະ. ສະແດງວ່າທີ່ຜ່ານມານີ້ມີແຕ່ຖືກຕົວະບໍ່ນີ້? ແມ່ນ. ໂອ້ ເຂົ້າມາແລ້ວກໍອອກໄປ ເຂົ້າມາແລ້ວກໍອອກໄປແບບຊີ້ຫັ້ນນະ. ເຄີຍມີບໍ່ FC ແບບວ່າແບບທັກມາແລ້ວ ແລ້ວຢາກມາຂໍນ້ອງເລີຍ? ກໍມີ. ນ້ອງວ່າແນວໃດ? ນ້ອງກໍວ່າ ນ້ອງກໍຂໍເວລາລົມກັບເພິ່ນໄປກ່ອນຫັ້ນນະ. ຂໍເວລາເບິ່ງໃຈກັນໄປກ່ອນ ແລ້ວກໍເບິ່ງໄປເບິ່ງມາເພິ່ນກໍງຽບເລີຍ. ໂອ້ ກໍສະແດງວ່າເພິ່ນນີ້ບໍ່ມັກເບິ່ງ ວ່າງ່າຍກັນເນາະ. ໂດຍ. ແຕ່ຕາມທີ່ວ່າເພິ່ນນີ້ ເຂົາວ່າຢາກມາຂໍ ນ້ອງບອກມານີ້ ຄືເພິ່ນຊິມາໂລດແມ່ນບໍ່? ແຕ່ດ້ວຍຄວາມທີ່ເຮົານີ້ກໍ ເລື່ອງຄືນ້ອງຍັງບໍ່ທັນເຄີຍສ້າງຄອບຄົວເນາະ. ແມ່ນ. ແລ້ວກໍຍັງບໍ່ທັນມີປະສົບການ ກໍເລີຍຢາກເບິ່ງວ່າຜູ້ຊາຍທີ່ເຂົ້າມານີ້ຈະເປັນແນວໃດເນາະ ນິໄສເພິ່ນຈະແນວໃດ ຄຳເວົ້າຄຳຈາຢາກເປັນແບບໃດ ງ່າຍໆກັນເນາະ. ແຕ່ວ່າຄືວ່າເນາະ ເພິ່ນກໍອາຍຸຫຼາຍເນາະ ເບິ່ງເນາະ. ລົມແຮງຂະໜາດ. ອາຍຸຫຼາຍວ່າຊັ້ນຊະ ເພິ່ນກໍຢາກແບບວ່າມາໝັ້ນມາຂໍໂລດ ງ່າຍໆເນາະ ກໍໃຈຮ້ອນແດ່ຈັກໜ້ອຍ. ຢ້ານບໍ່ ແບບວ່າລົມກັນແລ້ວສອງສາມມື້ແລ້ວເພິ່ນມາຂໍນີ້? ກໍຄິດຢ້ານຢູ່. ຕ້ອງຢ້ານໃນສ່ວນໃດ? ແບບຢ້ານເພິ່ນຫຼອກ. ຢ້ານເພິ່ນຫຼອກບໍ່? ແມ່ນ. ຄືບໍ່ອັນນັ້ນ ຖ້າໃຫ້ແບບມາໂລດ ອ້າຍມາຂໍໂລດວ່າຊີ້ ຄືບໍ່ລອງຖາມລອງເບິ່ງ ເພິ່ນຊິເອົາແນວໃດ? ສົມມຸດວ່າຖ້າ ເນາະ ເພິ່ນຊິກ້າມາຢູ່ບໍ່? ເອົາໂລດນ້ອງຫຼ້າ ຖ້າວ່າ ເອີ ອ້າຍຊິໄປຂໍເດີ ມາໂລດອ້າຍວ່າຊີ້. ຄ່າດອງອັນເທົ່າໃດ 50 ລ້ານ 100 ລ້ານນີ້ ກໍວ່າກັນໄປແລ້ວບັດນີ້. ຊິມາອີ່ຫຼີບໍ່? ຖ້າລາວມາອີ່ຫຼີ ນ້ອງຕ້ອງໄດ້ເອົາເດ້ບັດນີ້. ເອົາກໍເອົານະ. ເອົາແມ່ນບໍ່? ໂດຍ. ໂອ້ ໂອເຄ. ຄ່າດອງນ້ອງເທົ່າໃດຊັ້ນນ້ອງຫຼ້າ? ຄິດວ່າ ປະມານ 80 ລ້ານນີ້ແຫຼະ. 80 ລ້ານກີບບໍ່? ແມ່ນ. ມີຄຳບໍ່? ມີ. ຄຳ ເອົາຈັກບາດ? 2 ບາດ. 2 ບາດ. ງົວເດ້ນ້ອງຫຼ້າ ຈັກໂຕ? ປະມານສອງໂຕນີ້ແຫຼະ. ງົວສອງໂຕແນ່ນອນຢູ່ແລ້ວເນາະ. ງົວສອງໂຕ. ໃນສ່ວນທີ່ວ່ານ້ອງເວົ້າມາເນາະ ຖ້າເກີດວ່າສ່ຳນີ້ອີ່ຫຼີ ແຕ່ວ່າເພິ່ນຢາກຂໍຍື່ນແບບວ່າຈັ່ງໃດ ຄື 80 ລ້ານເນາະ ຍື່ນຊະສັກ 40 ລ້ານບໍ່ ຈັ່ງຊີ້ຫັ້ນນະ ຄຳ 2 ບາດກໍຍື່ນຊະສັກບາດໜຶ່ງ ຈັ່ງຊີ້ນະ. ນ້ອງຊິວ່າແນວໃດ? ມັນຕ້ອງມີແຫຼະແບບນີ້ຫັ້ນນະ. ອັນນີ້ກໍຕ້ອງຖາມແມ່ກ່ອນຫັ້ນນະ ຖາມແມ່ຖາມເອື້ອຍ. ໂດຍ. ປຶກສາເພິ່ນ. ໂດຍ. ບາງທີເພິ່ນຮ້ອງຫຍັງ ພ້ອມເພື່ອຕໍ່ຂຶ້ນຕໍ່ລົງເນາະ ຫຼືວ່າຖ້າຖືກຜູ້ມີ ເພິ່ນອາດຈະວາງເບິດເລີຍກໍໄດ້ເນາະ. ໂດຍ ກໍຖືວ່າຄ່າສິນສອດນ້ອງກໍຕາມນີ້ເນາະ 80 ລ້ານ ຄຳ 2 ບາດ ງົວສອງໂຕເນາະ. ໂດຍ ກໍຄື ອັນນີ້ຄືຄ່າວໆໄວ້ກ່ອນເນາະນ້ອງຫຼ້າ ແຕ່ວ່າຖ້າວ່າຮອດມື້ຮອດຍາມມັນແລ້ວ ຊິເທົ່າໃດນີ້ເຮົາກໍບໍ່ຮູ້ເນາະ ກໍຂຶ້ນຢູ່ກັບທາງຝ່າຍຊາຍເພິ່ນວ່າເພິ່ນຊິໂອເຄບໍ່ສ່ຳນີ້ເນາະ. ໂດຍ. ໂດຍ ໂດຍ. ຊິຖາມແບບຕົງໆເລີຍເນາະ 80 ລ້ານ ຄຳ 2 ບາດ ງົວສອງໂຕ. ໂດຍ ເພິ່ນຮັບໄດ້ແລ້ວ ເພິ່ນຊິມາຂໍໂລດພາຍໃນອາທິດນີ້ນີ້ ນ້ອງຊິເອົາບໍ່? ເອົາ. ພາຍໃນອາທິດນີ້ໄດ້ໃດ? ໂດຍ. ໝັ້ນໃຈບໍ່ນ້ອງ? ໝັ້ນໃຈ. ອາຍຸເພິ່ນໄລ່ສັກ 60 70 80 ເພິ່ນນ້ອງວາງໄວ້ນີ້ ຊິເອົາອີ່ຫຼີບໍ່? ໂດຍ. ໝັ້ນໃຈເນາະ? ຄືນຄຳບໍ່ໄດ້ເດ້. ຢ້ານແຕ່ບໍ່ມີນ້ອງວ່າ. ແມ່ນ ຢ້ານແຕ່ຄົນບໍ່ມີ ບໍ່ມີຄົນເອົາຫັ້ນລະ. ໂດຍ. ບໍ່ແນ່ເນາະ ບາງທີຄືນ້ອງ ຖ້ານ້ອງຮ້ອຍໃສ່ເພິ່ນ ເພິ່ນອາດຈະຮ້ອຍກັບກໍໄດ້ ແບບຊັດເຈນຫັ້ນນະ. ແຕ່ແນ່ນອນເນາະ ໂດຍ ຄົນມີອາຍຸເຮົານີ້ ເລື່ອງໜ້າຕົງໜ້າຕານີ້ກໍອາດຈະບໍ່ຫຼໍ່ຄືໄວລຸ້ນທົ່ວໄປເດ້. ນ້ອງມັກຄົນຫຼໍ່ບໍ່ ຫຼືວ່າມັກແນວໃດນີ້? ແນວໃດກໍໄດ້ໝົດ. ໜ້າຕາບໍ່ກ່ຽວແມ່ນບໍ່? ແມ່ນ. ເອົາເລີຍເນາະ ໜຸ່ມໆເຮົາເນາະ ຜູ້ທີ່ຢາກໄດ້ເມຍລາວ ເວົ້າງ່າຍໆກັນເນາະ ຫຼືວ່າຢາກມາຢູ່ລາວ ຢາກໄດ້ສາວລາວໄປຢູ່ນຳທຸກຄົນເນາະ ຄືນ້ອງເປີດໂອກາດໃຫ້ເລີຍມື້ນີ້ທຸກຄົນເນາະ ບໍ່ຕ້ອງຄຸຍໃຈແບບວ່າ 4-5 ເດືອນ ຫຼືວ່າປີເນາະ ຖ້າວ່າຮັບຄ່າສິນສອດຕົວນີ້ເພິ່ນໄດ້ ແລ້ວເພິ່ນໃຫ້ມາຂໍເລີຍເນາະ. ໂດຍ. ໂດຍ. ທຸກຄົນເນຍ ຄລິບເຮົາເປັນພະຍານໄວ້ເລີຍຕອນນີ້. ໂດຍ ໂດຍ ມື້ນີ້ກໍຖືວ່າມາໂອ້ມາລົມກໍບໍ່ມີຫຍັງຫຼາຍເນາະນ້ອງຫຼ້າເນາະ ມາເປີດໃຈໃຫ້ ຢາກມີຊູ້ມີແຟນ ຢາກມີສາມີຄືໝູ່ຄືຄູ່ເນາະ. ໂດຍ ໝູ່ກໍຫຼາຍຄົນເພິ່ນກໍມີແລ້ວວ່າຊະ ກໍມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງເນາະນ້ອງຫຼ້າເນາະ ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດ. ໂດຍ. ສ່ວນຄົນໃດທີ່ວ່າສົນໃຈກະຄືທາງລາຍນ້ອງກະແມ່ນໄດ້ແຈກໄປໃນຊ່ອງແລ້ວເນາະ. ນ້ອງຫຼ້າເອົາໄວ້ຊື້ບັດເຕີມເງິນເດີ. ໃຈເດີ. ໂດຍ. ໂດຍ ຂອບໃຈເຊັ່ນກັນເນາະ. ເຕີມເນັດພໍໄດ້ລົມກັບຜູ້ບ່າວ. ຕ້ອງລາຍເດືອນບໍ່ ລາຍວັນ? ລາຍວັນ. ລາຍວັນເນາະ. ໂອເຄ ກໍມີແຕ່ສ່ຳນີ້ແຫຼະທຸກຄົນເນາະ. ໂດຍ. ທີມງານເຮົາກໍມາຖ່າຍຄລິບນ້ອງ ກໍມາເປີດໃຈ ຢາກເຫັນນ້ອງສົມຫວັງສົມຫວັງຫັ້ນແຫຼະ ຈັ່ງໃດກໍໄດ້ເນາະ. ໂດຍ. ຟັງທາງໜຸ່ມເນາະ ພິຈາລະນາ ແລ້ວກໍເຂົ້າມາໂອ້ລົມກັບນ້ອງເພິ່ນໄດ້ ຈະໄດ້ຮູ້ວ່ານ້ອງເພິ່ນເປັນຄົນແນວໃດ ຈະໄດ້ຖືກສະເປັກກັນຫຼືບໍ່ ມັກຮັກກັນກໍມາໝັ້ນມາຂໍນຳລະເນາະ. ໂດຍ. ມື້ນີ້ກໍເອົາສ່ຳນີ້ກ່ອນ ມື້ໜ້າມື້ໃນຄ່ອຍວ່າກັນໃໝ່ເນາະ. ໂດຍ. ສະບາຍດີ. ສະບາຍດີ.